Hello，大家好，今天来一起学习 HSK2。 ສະບາຍດີທຸກຄົນ, ມື້ນີ້ເຮົາຈະມາຮຽນປຶ້ມ HSK2 ໄປນຳກັນ. ເຂົ້າສູ່ບົດທີ 3 ເຮົາຈະເຂົ້າສູ່ບົດເລື່ອງ ຫຼື ບົດສົນທະນາໄປນຳກັນເລີຍ. ເຮົາມາຟັງໄປນຳກັນເນາະ. ບົດເລື່ອງທີ 1。第三课，左边那个红色的是我的。Lesson 3. The red one on the left is mine. 课文一，在房间。Text 1. In the room. 这块手表是你的吗？不是我的，是我爸爸的。多少钱买的？3000多块。New words. 手表。千。第三课，左边那个红色的是我的。Lesson 3. The red one on the left is mine. 课文一，在房间。Text 1. In the room. 这块手表是你的吗？ A ຖາມວ່າ ນີ້ແມ່ນໂມງຂອງເຈົ້າບໍ່? 不是我的，是我爸爸的。B ຕອບວ່າ ບໍ່ແມ່ນຂອງຂ້ອຍ, ເປັນຂອງພໍ່ຂ້ອຍ. 多少钱买的？A ຖາມວ່າ ຊື້ເທົ່າໃດ? 3000多块。B ຕອບວ່າ 3000 ປາຍ. New words. 手表。ແປວ່າ ໂມງ. 千。千 ແປວ່າ ພັນ. ຕໍ່ໄປໃນບົດສົນທະນາທີສອງ. 课文二，在医院。Text 2. In the hospital. 吃药了吗？现在身体怎么样？课文二，在家里。Text 2. At home. 这是今天早上的报纸吗？不是，是昨天的。你听，是不是送报纸的来了？我看一下。不是，是送牛奶的。New words. 报纸。 送。一下。牛奶。课文二，在家里。Text 2. At home. 这是今天早上的报纸吗？ A ຖາມວ່າ ນີ້ຄືໜັງສືພິມຂອງມື້ນີ້ຕອນເຊົ້າບໍ? 不是，是昨天的。B ຕອບວ່າ ບໍ່ແມ່ນ, ມັນແມ່ນມື້ວານນີ້. 你听，是不是送报纸的来了？我 A ຖາມວ່າ ເຈົ້າຟັງ, ຜູ້ຈັກສົ່ງໜັງສືພິມມາແລ້ວບໍ? 看一下，不是，是送牛奶的。B ຕອບວ່າ ໃຫ້ຂ້ອຍເບິ່ງໜ້ອຍໜຶ່ງ, ບໍ່ແມ່ນ, ແມ່ນສົ່ງນ້ຳນົມ ຫຼື ສົ່ງນົມ. New words. 报纸。ແປວ່າ ໜັງສືພິມ. 送。ແປວ່າ ສົ່ງ. 一下。ແປວ່າ ໜ້ອຍໜຶ່ງ. 牛奶。ແປວ່າ ນົມ. 课文三，在家里。Text 3. At home. 这是谁的房间？这是我和我丈夫的。旁边那个小的房间是我女儿的。你女儿的房间真漂亮，都是粉色的。是啊，粉色是我女儿最喜欢的颜色。 New words. 房间、丈夫、旁边、针、粉色、粉、颜色。 课文3，在家里。 Text 3. At home. 这是谁的房间？ A ຖາມວ່າ ນີ້ແມ່ນຫ້ອງຂອງໃຜ? 这是我和我丈夫的，旁边那个小的房间是我女儿的。 A ຕອບວ່າ ນີ້ແມ່ນສຳລັບຂ້ອຍ ແລະ ຜົວຂອງຂ້ອຍ. ຫ້ອງຂະໜາດນ້ອຍທີ່ຢູ່ຂ້າງຂ້ອຍ ແມ່ນຫ້ອງຂອງລູກສາວຂອງຂ້ອຍ. 你女儿的房间真漂亮，都是粉色的。 A ບອກວ່າ ຫ້ອງຂອງລູກສາວເຈົ້າມັນງາມຫຼາຍ, ສີບົວທັງໝົດ. 是啊，粉色是我女儿最喜欢的颜色。 ແມ່ນແລ້ວ, ລູກສາວຂອງຂ້ອຍແມ່ນມັກສີບົວທີ່ສຸດຂອງສີ. New words. 房间。 ແປວ່າ ຫ້ອງນອນ, ຫ້ອງ. 丈夫。 ແປວ່າ ຜົວ. 旁边。 ຂ້າງ ຫຼື ທາງຂ້າງ. 真。 ແທ້ ແທ້ຈິງ. 粉色。 ສີບົວ. 粉。 ບົວ, ສີບົວກໍໄດ້ຄືກັນ. 颜色。 ສີ. ໂອເຄ ເຮົາເຂົ້າສູ່ບົດສົນທະນາທີສີ່ເລີຍ. 课文4，在办公室。 Text 4. In the office. 你看见我的杯子了吗？ 这里有几个杯子，哪个是你的？ 左边那个红色的是我的。 给你。 New words. 左边，红色，红。 课文4，在办公室。 Text 4. In the office. 你看见我的杯子了吗？ A ຖາມວ່າ ເຈົ້າເຫັນແກ້ວຂອງຂ້ອຍແລ້ວບໍ່? 这里有几个杯子，哪个是你的？ B ຕອບວ່າ ໃນນີ້ມີສອງສາມຈອກ, ນັ້ນແມ່ນຂອງເຈົ້າບໍ່? 左边那个红色的是我的。 A ຕອບວ່າ ສີແດງຢູ່ເບື້ອງຊ້າຍແມ່ນຂອງຂ້ອຍ. 给你。 B ບອກວ່າ ໃຫ້ເຈົ້າ, ຕອບວ່າ ໃຫ້ເຈົ້າ. New words. 左边。 ເບື້ອງຊ້າຍ. 红色。 ສີແດງ. 红。 ແດງ ຫຼື ສີແດງກໍໄດ້ຄືກັນ. ໂອເຄ ສຳລັບມື້ນີ້ເຮົາກໍເຂົ້າສູ່ບົດເລື່ອງທັງສີ່ບົດໝົດແລ້ວເນາະ, ເຮົາກໍທັງແປ ທັງເປີດໃຫ້ຟັງຈົນສິ້ນສຸດໝົດແລ້ວ. ໃຜທີ່ເຂົ້າມາແລ້ວໃຫ້ຝາກກົດຕິດຕາມທາງຊ່ອງຂອງເຮົາ ເພື່ອຈະໄດ້ເຂົ້າສູ່ວິດີໂອໃໝ່ໆທີ່ເຮົາຈະລົງທາງຊ່ອງຂອງເຮົາເນາະ. ສຳລັບມື້ນີ້ຂໍຂອບໃຈ, ຂໍຕົວລາໄປກ່ອນ. 再见.